ຖືວ່າຂຶ້ນມາສວນຢາງນະທຸກຄົນເນາະ ຂຶ້ນມາປູກຢາງ ປູກກໍເລີຍແຊບນີ້ລະທຸກຄົນເນາະ. ອັນນີ້ກໍຫາກໍໄປເອົາມາວານນີ້ນະທຸກຄົນເນາະ ເປັນຢາງ ຢາງທີ່ຂຶ້ນໄປເອົາ 300 ປາຍນະທຸກຄົນເນາະ. ຖືວ່າເອົາມາແຊມໃໝ່ນະທຸກຄົນເນາະ ເອົາມາແຊມ. ມື້ນີ້ຊິພາມາເບິ່ງນະທຸກຄົນເນາະ ວິທີປູກຢາງ ຫຼືວ່າແຊມຢາງນະທຸກຄົນເນາະ. ວານນີ້ກໍແຊມໄດ້ຫຼາຍເຕີບ ປະມານ 100 ປາຍນີ້ແຫຼະ ວານນີ້ເນາະ. ນີ້ ມັນຈະເປັນຢາງ ນີ້ ທີ່ມັນຕາຍນະທຸກຄົນເນາະ ເຮົາກໍຈະມາແຊມ ແຊມໃໝ່ ເຮົາຈະນຳມາແຊມໃໝ່ນະທຸກຄົນເນາະ ແຊມໃໝ່. ນີ້ ຕົວມັນຕາຍ ມັນເປັນຫວ່າງ ເປັນຫວ່າງເນາະທຸກຄົນເນາະ ເອົາແຊມຄືນ. ສ່ວນຢາງຕົວເກົ່າມັນກໍຈົນໃຫຍ່ເນາະທຸກຄົນເນາະ ຈົນໃຫຍ່ ກໍຢາງປະມານ 3 ປີ 3 ປີປາຍເນາະ. ປີນີ້ກໍປີທີ 3 ເນາະທຸກຄົນເນາະ ຢາງປີທີ 3 ແລ້ວ ກໍຈະໃຫຍ່ຈະສູງເນາະ ແຕ່ກໍປູກໄປໝ່ອຍມັນເປັນຫວ່າງເນາະທຸກຄົນເນາະ. ປູກໃໝ່ ແຊມໃໝ່ ແລ້ວມື້ນີ້ຊິພາມາເບິ່ງເນາະ ວິທີປູກເນາະທຸກຄົນເນາະ ດຽວລໍຖ້າເບິ່ງ. ມາເບິ່ງເນາະທຸກຄົນເນາະ ຂັ້ນຕອນ ແລະ ວິທີການປູກເນາະ ບໍ່ໄດ້ຍາກເນາະທຸກຄົນເນາະ. ອຸປະກອນເຮົາກໍມີປຸ໋ຍ ມີໂຟລິດາເນາະທຸກຄົນເນາະ ຄືວ່າຫຼັງຈາກທີ່ເຮົາຢາຍແລ້ວ ເຮົາຢາຍເບ້ຍຢາງເນາະທຸກຄົນເນາະ ເຮົາກໍຈະມາໃສ່ ມີແຕ່ໂຟລິດາເນາະທຸກຄົນເນາະ ກັນປວກເນາະ ໃສ່ບໍ່ຫຼາຍປານໃດເນາະ ປະມານ ແລ້ວກໍປຸ໋ຍ ນີ້ກໍປະມານໜຶ່ງບ່ວງເນາະທຸກຄົນເນາະ ໜຶ່ງບ່ວງຕັກແກງ ແລ້ວກໍມາຈີກເນາະ ຈີກຕົງ ຫຼັງຈາກຈີກແລ້ວ ວາງໃສ່ແຂນເນາະທຸກຄົນເນາະ ດິນຖົມບາດນີ້. ມີຫຼາຍສູດເນາະ ວິທີປູກ ທີ່ວ່າເຮົາປູກແບບນີ້.